ສົງ ໃສ່ສຽງກ່າວທຳມະຈັກເລັກນ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານລຳພັນ ພັດທະສາໂລ ປະທານ ອປສ ແຂວງຫົວພັນ ດ້ວຍຄວາມເຄົາລົບຢ່າງສູງ, ຕະຫຼອດເຖິງຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນ ໃນວັນອັນເປັນມົງຄົນໃນຄັ້ງນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ອະຕີຊາຕັງ ອະນຸຊາຕັງ ປຸດຕາມິດສັນຕິບັນດິຕາ ອະວະຊາຕັງ ນະມິດສັນຕິ ໂຍ ໂຫຕິ ຄຸລະຄັນທະໂນ. ເອເຕ ໂຂ ປຸດຕາ ໂລກັດສະມິງ ເຢ ຈະ ພະວັນຕິ ອຸປາສະກາ ສັດທາ ສີເລນະ ສຳປັນນາ ວະທັນຍູ ວີຕະມັດສະລາ. ຈັນໂທ ອະພາຄະນາມຸດໂຕ ປະລິສາສຸ ວິໂຣຈະເຣ. ຄາຖານີ້ ພະສຳມາສຳພຸດທະເຈົ້າໄດ້ຕັດປາລົບໄວ້ໃນຄຳພີຄຸດທະກະນິກາຍ ອິຕິວຸດຕະກະ. ແຕ່ກ່ອນອື່ນໝົດ, ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ, ກະຂໍອະນຸໂມທະນານຳຄະນະເຈົ້າພາບເໝິດສູ່ຜູ້ສູ່ຄົນ, ໂດຍສະເພາະມື້ນີ້ກະຄອບຄົວຂອງແມ່ອອກ ສົມວັນດີ ປາລົບເລື່ອງຂອງວັນເກີດເນາະ, ປາລົບເລື່ອງຂອງວັນເກີດ. ຄວາມຈິງແລ້ວເພິ່ນກະໄດ້ໄປນິມົນໄວ້ແຕ່ດົນແລ້ວແຫຼະ, ຈົນລືມເນາະວ່າເພິ່ນນິມົນ. ມື້ວານນີ້ກະຫາກໍເດີນທາງມາຮອດ ໄປເທດຢູ່ສາມແຂວງພາກໃຕ້ ຈຳປາສັກ, ເຊກອງ, ອັດຕະປື ຮຽກວ່າເທດມື້ດຽວສາມແຂວງ. ອາດຕະມາວ່າ ໂອ້ ບໍ່ທຳມະດາເດ້ນີ້ ຄືຊິບໍ່ມີຜູ້ໃດເຮັດບໍ່ແນວນີ້. ໄປຕັ້ງແຕ່ວັນທີ 7 ຈົນຮອດວັນທີ 10 ມື້ທີແລກກະເທດສີ່ບ່ອນເນາະ, ມື້ທີສອງ ມື້ກັບມານີ້ອີກກະຈັກບ່ອນ? ສາມບ່ອນຫວາ? ສອງບ່ອນ ສາມບ່ອນເນາະ ກ່ອນຈະກັບມາຮອດ. ມື້ອື່ນອີກຈະໄດ້ລົງສະຫວັນອີກນະ, ໄປເທດຢູ່ສະຫວັນ ຄຳມ່ວນ ພຸ້ນແຫຼະ 15 ຈັ່ງຊິກັບ. ກະເວລາແທບຈະບໍ່ມີເລີຍ. ແມ່ອອກ ສົມມາລີເອີຍ ກະເລີຍວ່າງແຕ່ວັນທີ 11 ເດ້ນີ້. ເອົາ 11 ກະເອົາ ເພິ່ນວ່າ. ກະມີໂອກາດໄດ້ມາຮ່ວມບຸນນຳ. ກະເພິ່ນກະປາລົບເລື່ອງຂອງວັນເກີດເນາະ, ປາລົບເລື່ອງຂອງວັນເກີດ. ອາດຕະມານີ້ຢາກເວົ້າແບບນີ້ວ່າ ວັນເກີດນີ້ຄວນຈະຍົກໃຫ້ເປັນວັນແມ່ແຫ່ງຊາດເລີຍ. ວັນເກີດຂອງເຮົານີ້ນະ ຕ້ອງເປັນວັນແມ່ແຫ່ງຊາດຂອງເຮົາ ຂອງບຸກຄົນນັ້ນໆ. ເພາະວ່າຜູ້ທີ່ເຈັບປວດທໍລະມານທີ່ສຸດໃນວັນເກີດຂອງເຮົາກໍຄືຜູ້ເປັນແມ່ ແມ່ນບໍ່? ບາງຄົນນີ້ຕ້ອງເສຍສະຫຼະເລືອດເນື້ອ, ບາງຄົນນີ້ແມ້ແຕ່ຊີວິດຕົວເອງບໍ່ລອດກໍຕາມ ຂໍໃຫ້ລູກລອດ. ບາງຄົນນີ້ມື້ວັນເກີດຂອງລູກກໍຄືມື້ຕາຍຂອງແມ່ນຳ ກໍມີ ແມ່ນບໍ່? ສະນັ້ນແລ້ວ ອາດຕະມາກໍເລີຍບອກວ່າ ວັນເກີດຄວນທີ່ຈະເປັນວັນແມ່ເນາະ, ຄວນທີ່ຈະເປັນວັນແມ່. ແຕ່ລືມບໍ່ໄດ້ກໍຄືພໍ່ເປັນຜູ້ມີສ່ວນຮ່ວມໃນເຮັດໃຫ້ເຮົາໄດ້ເກີດມາ, ເອີ້ນວ່າວັນແມ່ວັນພໍ່ເລີຍກໍໄດ້. ແມ່ອອກ ສົມມາລີກໍປາລົບວ່າ ມື້ນີ້ເປັນວັນເກີດ, ວັນເກີດກໍນຶກເຖິງພໍ່ເຖິງແມ່ນັ້ນແຫຼະ. ເຮັດຈັ່ງໃດຈະໃຫ້ພໍ່ໃຫ້ແມ່ໄດ້ປະໂຫຍດນຳໃນວັນເກີດຂອງເຮົາ? ແທນທີ່ເຮົາຈະໄປ Happy Birthday to you ຢູ່ຫັ້ນ ມັນກະ ປະໂຫຍດມັນຄືຍັງໜ້ອຍຢູ່. ບໍ່ແມ່ນບໍ່ມີປະໂຫຍດດອກ, ກໍມີປະໂຫຍດ ເຮັດໃຫ້ຄອບຄົວໄດ້ສະໝານສາມັກຄີ ກິນເຂົ້າຮ່ວມພາ ກິນປາຮ່ວມຖ້ວຍ ກໍມີປະໂຫຍດຢູ່ດອກ. ແຕ່ສິ່ງທີ່ຄວນຈະໄດ້ປະໂຫຍດກວ່າຫັ້ນກໍຄື ເຮັດແນວໃດພໍ່ແມ່ຂອງເຮົານີ້ນະ ຈະໄດ້ຖວາຍທານ, ຈະໄດ້ສະມາທານສິນ, ຈະໄດ້ຟັງທຳ. ກໍເລີຍວ່ານິມົນຄູບາອາຈານໃຫ້ມາສູ່ຕະກຸນໃນມື້ນີ້ ກໍເປັນໂອກາດດີຂອງພວກເຮົາ ເປັນສິລິມົງຄົນເດ້ນີ້. ທ່ານອາຈານລຳພັນເພິ່ນໄດ້ມາຮ່ວມເນາະ, ທ່ານປະທານ ອພສ ແຂວງເພິ່ນໄດ້ມາຮ່ວມນຳເຮົາ ກໍເປັນສິລິມົງຄົນແກ່ພວກເຮົາຕື່ມ. ສະນັ້ນ ເມື່ອປາລົບເລື່ອງວັນເກີດ ອາດຕະມາກໍເລີຍຢາກວ່າເລື່ອງຂອງພໍ່ຂອງແມ່ນີ້ແຫຼະໃຫ້ຟັງ. ພໍ່ແມ່ນີ້ນະ ເພິ່ນບອກວ່າພໍ່ແມ່ນີ້ນະ ເປັນຜູ້ມີຄຸນຫຼາຍເນາະ. ກ່ອນທີ່ເພິ່ນຈະມີລູກນີ້ກໍບໍ່ທຳມະດາ, ບາງຄູ່ນີ້ນະ ໄປບະ 3 ປີກໍບໍ່ໄດ້, ບາງຄູ່ນີ້ໄປບະຢາກໄດ້ລູກກັນເລີຍແມ່ນບໍ່? ບາງຄົນກໍມີຫຼາຍກໍດີໄປ, ແຕ່ວ່າບາງຄົນກໍຫາຍາກ, ຍາກຫາລູກ. ພະສຳມາສຳພຸດທະເຈົ້າໄດ້ຕັດພະສູດສູດໜຶ່ງເອົາໄວ້ ບອກນີ້ ບອກແບບນີ້ວ່າ ພິກຂຸທັງຫຼາຍ, ມານດາບິດາປາດຖະໜາຖານະຫ້າປະການນີ້ ຈຶ່ງໄດ້ປາດຖະໜາລູກ. ເຂົາຕ້ອງການຖານະຫ້າປະການໃດ ເຂົາຈັ່ງຢາກມີລູກຫັ້ນນະ. ຫ້າປະການມີຫຍັງແດ່? ໜຶ່ງ ເຮົາລ້ຽງລູກແລ້ວ ລູກຈະລ້ຽງເຮົາຕອບ. ສອງ ລູກຈະກະທຳການງານແທນເຮົາ. ສາມ ລູກຈະດຳລົງວົງຕະກຸນເອົາໄວ້ໄດ້. ສີ່ ເຂົາຈະປົກຄອງຊັບສົມບັດມໍລະດົກຂອງເຮົາຕໍ່ໄປ. ຂໍ້ສຸດທ້າຍ ຂໍ້ທີຫ້າ ຫຼັງຈາກແຕກກາຍທຳລາຍແລ້ວ ເຂົາຈະເຮັດບຸນອຸທິດໃຫ້. ມານດາບິດາປາດຖະໜາທຳຫ້າປະການນີ້ ຈຶ່ງຢາກຈະມີບຸດ. ເພາະສະນັ້ນ ບຸດຜູ້ມີປັນຍາ ເປັນບັນດິດ ເປັນຜູ້ສະຫງົບ ຄວນທີ່ຈະຕອບແທນເພິ່ນ, ຄວນເຊື່ອຖ້ອຍຟັງຄວາມເພິ່ນ, ເຮັດກິດການງານແທນເພິ່ນເນາະ, ບຳລຸງເພິ່ນ, ເຮັດຕອບແທນເພິ່ນ ໃຫ້ສົມກັບເພິ່ນເປັນປຸບພະກາລີ, ໃຫ້ສົມກັບເພິ່ນເປັນປຸບພະກາລີ. ແລະ ລູກຄົນໃດເປັນຜູ້ມີສັດທາເຖິງພ້ອມດ້ວຍສີນ, ລູກຄົນນັ້ນຍ່ອມໄດ້ຮັບການສັນລະເສີນທົ່ວທຸກທີ່. ພະພຸດທະເຈົ້າຕັດໄວ້ແບບນີ້. ແມ່ນບໍ່ ພໍ່ອອກຖົມຢາກມີລູກນີ້ ຕ້ອງການໃຫ້ເຂົາລ້ຽງເຮົາຕອນແກ່ເຖົ້າບໍ່? ແມ່ນເນາະ, ຕ້ອງການໃຫ້ເຂົາລ້ຽງດູປູເສື່ອເຮົາ ຕອນໃນເວລາເຮົາແກ່ເຖົ້າ ແລະ ວຽກງານການສ້າງອັນໃດເຮົາກໍຊິບໍ່ໄດ້ເຮັດ ແລ້ວກໍແກ່ເຖົ້າແລ້ວກໍໄດ້ແມ່ນບໍ່? ກໍຕ້ອງການໃຫ້ເຂົານີ້ແຫຼະເປັນຜູ້ເຮັດການງານແທນໃນຫຼາຍໆເລື່ອງຫຼາຍໆລາວ. ຢາກໃຫ້ເຂົາຮັກສາຕະກຸນເອົາໄວ້, ຊັບສົມບັດອັນໃດທີ່ສັ່ງສົມຂຶ້ນມາດ້ວຍຢາດເຫື່ອແຮງກາຍຕັ້ງແຕ່ອະດີດຈົນເຖິງປັດຈຸບັນນີ້ນະ, ຕ້ອງການທີ່ຈະໃຫ້ເຂົານັ້ນແຫຼະຄຸ້ມຄອງປ້ອງກັນດູແລຮັກສາມັນຕໍ່ໄປ. ແລະ ຂໍ້ສຸດທ້າຍທີ່ຈະບໍ່ໄດ້ໃນໂລກນີ້ກໍຄື ຫຼັງຈາກຕາຍໄປແລ້ວເຮັດບຸນຫາແດ່. ບາງເທື່ອມັນພາດມັນພັ້ງ, ຈິດໃຈບໍ່ດີ, ຈິດໃຈເສຍຫາຍ, ຕອນໃກ້ຕາຍໄປເກີດເປັນເຜດ, ທຸກທໍລະມານຢູ່, ກໍຕ້ອງການໃຫ້ລູກນີ້ແຫຼະເຮັດບຸນອຸທິດໃຫ້. ເຮົາຕ້ອງການສິ່ງເຫຼົ່ານີ້ນະ, ຕ້ອງການສິ່ງເຫຼົ່ານີ້ກໍເລີຍຢາກມີລູກ. ບາງຄົນນີ້ ໂອ້ຍ ໄດ້ເອົາລູກເຂົາມາລ້ຽງ, ບໍ່ມີລູກຫັ້ນນະ. ກໍຍ້ອນຫຍັງ? ຢາກໄດ້ເຫດຫ້າປະການນີ້ຄືກັນ. ເອົາແລະ ເຖິງວ່າເຮົາບໍ່ໄດ້ເກີດເຂົາມາເອງກໍຕາມ, ກໍເອົາເຂົາມາອຸປະຖຳ. ຜູ້ອຸປະຖຳ, ຜູ້ດູແລ, ຜູ້ລ້ຽງດູກ່ອນນີ້ ເພິ່ນເອີ້ນວ່າປຸບພະກາລີ. ປຸບພະກາລີແປວ່າຜູ້ເຮັດຄຸນກ່ອນເນາະ, ຜູ້ເຮັດຄຸນກ່ອນ. ສະນັ້ນ ລູກຜູ້ມີປັນຍາ, ເປັນບັນດິດ, ເປັນຜູ້ສະຫງົບ, ເປັນຜູ້ສະຫຼາດນີ້ນະ, ກໍຄວນຈະເຊື່ອຖ້ອຍຟັງຄວາມປຸບພະກາລີນັ້ນ. ຄວນອຸປະຖາກດູແລເຂົາ, ເຮັດການງານແທນເຂົາ, ບຳລຸງເຂົາໃຫ້ສົມກັບເຂົາເປັນຜູ້ມີອຸປະກາລະຄຸນຕໍ່ເຮົາກ່ອນ. ເປັນຫຍັງຈຶ່ງບອກວ່າພໍ່ແມ່ເປັນຜູ້ມີພະຄຸນ, ເປັນປຸບພະກາລີ? ຖາມວ່າຕານີ້ໄດ້ມາຈາກໃຜ? ໄດ້ມາຈາກໃຜ? ກໍຕ້ອງບອກວ່າຕານີ້ໄດ້ມາຈາກພໍ່ແມ່ ແມ່ນບໍ່? ຫູນີ້ໄດ້ມາຈາກໃຜ? ໄດ້ມາຈາກພໍ່ແມ່. ດັງນີ້, ລີ້ນນີ້, ກາຍນີ້ ໄດ້ມາຈາກພໍ່ແມ່ທັງໝົດ. ກ່ອນເຈົ້າຈະໄດ້ເຫັນສິ່ງທີ່ໜ້າພໍໃຈ, ໄດ້ຟັງສິ່ງທີ່ໜ້າພໍໃຈ, ໄດ້ດົມກິ່ນທີ່ໜ້າພໍໃຈ, ໄດ້ຊິມລົດຊາດທີ່ໜ້າພໍໃຈ, ໄດ້ສຳຜັດຖືກຕ້ອງທາງກາຍທີ່ໜ້າພໍໃຈ, ທຸກຢ່າງທີ່ໜ້າພໍໃຈທັງຫຼາຍເກີດຂຶ້ນເພາະຄົນທີ່ຊື່ວ່າພໍ່ວ່າແມ່ນີ້. ເພາະແນວນັ້ນແຫຼະຈຶ່ງຊື່ວ່າເປັນຜູ້ທີ່ ແມງວັນນີ້ກໍຫຼາຍເນາະ ຢູ່ໃກ້ຟາມແມ່ນບໍ່? ກະຊັ້ນບິດາມານດາຈຶ່ງຊື່ວ່າເປັນຜູ້ທີ່ມີພະຄຸນຫຼາຍ. ພະອົງເລີຍບອກວ່າ ຜູ້ໃດກໍຕາມເດີ ໄດ້ບູຊາສອງຄົນນີ້. ສອງຄົນຄືໃຜລະ? ຄືບິດາ ແລະ ມານດາ. ບຸກຄົນນັ້ນຊື່ວ່າໄດ້ບູຊາພົມໃນເຮືອນຂອງຕົນ. ຊື່ວ່າບູຊາພົມ, ຊື່ວ່າມີອາຈານຄົນແລກ, ຊື່ວ່າມີອາຫຸເນຍະ ບຸກຄົນຜູ້ຄວນແກ່ການຮັບທານກ່ອນຄົນແລກເລີຍ. ເຮົາຊື່ວ່າມີຄົນເຫຼົ່ານີ້ໃນເຮືອນຂອງເຮົາແລ້ວ, ມີພົມຜູ້ປະເສີດເນາະ, ມີອາຈານຄົນແລກ ເພາະເພິ່ນບອກສອນເຮົາທຸກຢ່າງເລີຍ, ການຖ່າຍອຸດຈາລະປັດສາວະ, ການຢູ່ການກິນ ອີ່ຫຍັງ ພໍ່ແມ່ເປັນຄົນສອນທັງໝົດ. ຊື່ວ່າເພິ່ນເປັນຜູ້ຄວນແກ່ການທີ່ເຮົາຈະເອົາຂອງເຂົ້າໄປຫາຄົນແລກເລີຍ. ເວລາໄດ້ເຂົ້າໄດ້ຂອງມາ, ຜູ້ທີ່ເຮົາຕ້ອງນຶກເຖິງກ່ອນຄົນແລກກໍຄືພໍ່ແມ່ນີ້. ຍ້ອນຫຍັງລະ? ເພາະພໍ່ແມ່ສະແດງໂລກນີ້ແກ່ລູກ. ສະແດງໂລກນີ້ແບບໃດ? ສະແດງສີງາມໆ, ສຽງມ່ວນໆ, ກິ່ນຫອມໆ, ລົດຊາດແຊບໆ, ສຳຜັດດີໆແກ່ລູກ. ເພາະວ່າລູກນີ້ມີຕາກໍເພື່ອມາເຫັນຮູບ, ມີຫູເພື່ອມາຟັງສຽງເປັນຕົ້ນ. ແລະຖາມວ່າໄດ້ມາແຕ່ໃສ? ກະພໍ່ແມ່ນີ້ແຫຼະ. ພໍ່ແມ່ນີ້ເປັນຄົນໃຫ້. ບາງຄົນນີ້ທຸກຍາດໂຍມເອີຍ, ລູກພັດສາມສີ່ຄົນ, ບາງທີລູກເຈັດແປດຄົນ, ພໍ່ແມ່ທຸກເອົາແທ້ເອົາວ່າ. ເຂົ້າຂາດແລງແກງຂາດໝໍ້, ແຕ່ວ່າອົດທົນສູ້ຊົນລ້ຽງລູກເຕົ້າຈົນໃຫຍ່ຈົນໂຕ. ສະເພາະແມ່ນີ້ນະ, ອຸ້ມທ້ອງຕົວເອງຢູ່ໃນທ້ອງ 9 ເດືອນ 10 ເດືອນ ມັນທຸກພໍແຮງແລ້ວແມ່ນບໍ່? ອາດຕະມາບໍ່ເຄີຍມີດອກເດີ, ແຕ່ວ່າອາດຕະມາຟັງເຂົາເຈົ້າເວົ້າມາຫັ້ນນະ ວ່າມັນທຸກ, ຕິງກະຍາກ, ກິນກະຍາກ, ໄປກະຍາກ, ມາກະຍາກ, ບາງຢ່າງຢາກກິນຕ້ອງອົດ, ບາງຢ່າງບໍ່ມັກດອກຕ້ອງກິນ, ບາງຢ່າງບໍ່ຢາກເຮັດຕ້ອງເຮັດ, ບາງຢ່າງຢາກເຮັດບໍ່ໄດ້ເຮັດ. ໄອ້ຄົນເປັນແມ່ນີ້ນະ, ຕັ້ງທ້ອງລູກຢູ່ນີ້, ບໍ່ເຊື່ອກໍລອງເອົາໝາກພ້າວຈັກໜ່ວຍໜຶ່ງໄປມັດໃສ່ທ້ອງເນາະ, ຢູ່ຈັກ 9 ມື້, ບໍ່ຕ້ອງເອົາ 9 ເດືອນດອກ. ມັດເບິ່ງຈັກໜ່ວຍໜຶ່ງນີ້, ມັດຕິດຢູ່ຫັ້ນແຫຼະ. ເຮັດຫຍັງກໍຕອນຖ່າຍອຸດຈາລະປັດສາວະ, ຕອນຍ່າງຕອນໄປ, ໃຫ້ເຮັດແບບນີ້ຈັກ 9 ມື້, ບໍ່ຕ້ອງເອົາ 9 ເດືອນ 10 ເດືອນດອກ. ລອງເບິ່ງ ແລ້ວມາຄິດໃສ່ຄົນທີ່ເຂົາອັນນັ້ນບັດນີ້. ຢາກກິນຫຍັງບໍ່ໄດ້ກິນນີ້ ໂອ້ຍ ທຸກຫຼາຍແມ່ນບໍ່? ຄົນຕັ້ງທ້ອງນີ້ ບາງຄົນຢາກກິນສົ້ມ, ບາງຄົນຢາກກິນຫວານ, ຕ້ອງໄດ້ກິນ, ບໍ່ກິນແລ້ວຊິຕາຍ. ພະເຈົ້າອາຊາດສັດຕູເຄີຍໄດ້ຍິນບໍ່? ພະເຈົ້າອາຊາດສັດຕູນີ້ ຫຼັງຈາກລາວມາປະຕິສົນທິໃນທ້ອງແມ່ຂອງລາວ, ແມ່ລາວຢາກກິນເລືອດ, ແຕ່ບໍ່ຢາກກິນເລືອດທຳມະດາ, ຢາກກິນເລືອດທີ່ອອກມາຈາກແຂນຂອງພະເຈົ້າພິມພິສານ. ໂອ້ ທົນບໍ່ກ້າເວົ້ານີ້ ຈົນຈ່ອຍຈົນໂຊລົງ. ພະເຈົ້າພິມພິສານກໍເລີຍໄປຖາມເນາະ, ພະເຈົ້າພິມພິສານກໍເລີຍໄປຖາມ, ຖາມວ່າພະນາງເປັນອີ່ຫຍັງ? ບໍ່ຢາກບອກວ່າຊັ້ນ. ບອກມາໂລດ, ຂ້ານ້ອຍຢາກກິນເລືອດອອກມາຈາກລຳແຂນຂອງພະອົງນີ້ວ່າຊັ້ນ. ສ່ຳນີ້ໜຶ່ງວະ ວ່າຊັ້ນ. ລາວແພ້ທ້ອງຫັ້ນນະ. ພະລາຊາກໍໄປເອົາຂັນທອງຄຳມາ, ເອົາມີດມາກຣີດແຂນຕົວເອງ, ປ່ອຍເລືອດອອກຈາກແຂນ ເພື່ອໃຫ້ມະເຫສີດື່ມກິນ, ເພາະຢ້ານລູກໃນທ້ອງນັ້ນມີອັນເປັນໄປ. ນີ້ຄວາມຮັກລູກອະ, ພໍ່ນີ້ນະ ບໍ່ທຳມະດາເດ້. ພໍເກີດມາແລ້ວເຮັດຈັ່ງໃດລະ? ຂ້າພໍ່, ພະຍາຍາມຂ້າພໍ່. ພໍ່ກໍເລີຍຖາມວ່າ ເປັນຫຍັງເຈົ້າຈຶ່ງຕ້ອງຂ້າພໍ່? ຢາກໄດ້ລາຊະສົມບັດ ເອົາໄປໂລດ, ພໍ່ໃຫ້ໝົດນີ້. ພະເທວະທັດກໍໄປຍົວະ, ສຸດທ້າຍກໍຂ້າພໍ່ຕົວເອງແທ້. ລູກນີ້ບໍ່ແນ່ນອນວ່າຈະຮັກພໍ່ແມ່ບໍ່, ແຕ່ຄົນເປັນພໍ່ເປັນແມ່ຮັກລູກເຕົ້າແນ່ນອນເນາະ, ຮັກລູກເຕົ້າແນ່ນອນ. ເພາະສະນັ້ນນີ້ນະ ຄົນເປັນແມ່ນີ້ຕ້ອງດູແລຄັນຂະໜາດເລີຍ. ອາດຕະມາໄດ້ຍິນເຂົາເວົ້າສູ່ຟັງນະ, ມີແມ່ອອກຜູ້ໜຶ່ງ ເຮືອນຢູ່ແຄມທາງ, ຍາມກາງຄືນນັ້ນ ສິບລໍ້ມັນກໍເລັ່ງເນາະ, ລົດສິບລໍ້ລົດພ່ວງເລັ່ງ ນີ້ກໍເວລາມັນເຫັນຄົນເຫັນຫຍັງ ມັນກໍເບກດັງອີດ. ຢ່າກິນຕີນລົດວ່າຊັ້ນ ບໍ່ແມ່ນແມ່ອອກເອີຍ. ມີບໍ່ແບບນີ້? ມີເສີຍ ບໍ່ແມ່ນ ຢາກກິນຢາງຕີນລົດອັນນັ້ນ ແພ້ທ້ອງ ຢາກກິນຢາງຕີນລົດກໍມີບາງຄົນ. ເປັນແບບນີ້. ສະນັ້ນຄົນເປັນແມ່ນີ້ ໂອ້ຍ ທໍລະມານຫຼາຍ. ບາງເທື່ອທຸກໆ ລ້ຽງລູກນີ້ນະ. ອັນຄົນມີເງິນມີທອງ ມີຖານະແດ່ກໍດີໄປ, ແຕ່ບາງຄົນ ໂອ້ຍ ເຂົ້າຂາດແລງ ແກງຂາດໝໍ້. ອາດຕະມາກໍເລີຍມັກເວົ້າເລື່ອງແມ່ຂອງຕົວເອງນີ້ໃຫ້ຟັງ, ເພາະວ່າຄອບຄົວຂອງຕົວເອງນີ້ທຸກຍາກຫຼາຍ, ທຸກຍາກເນາະ. ຕື່ນແຕ່ເດິກນີ້ນະ ຕີ 3 ຕີ 4 ພໍ່ແມ່ໄດ້ລຸກນະ, ແມ່ລຸກຂຶ້ນມາໜຶ້ງເຂົ້າເປົ່າໄຟ, ໜຶ້ງເຂົ້າສຸກ, ແບ່ງອັນນີ້ຂອງຜົວ, ອັນນີ້ຂອງລູກເນາະ. ອັນນີ້ຂອງຜົວ ອັນນີ້ຂອງລູກເດີ. ແລ້ວກະເອີ້ນໃສ່ລູກ, ລູກເອີຍ, ອາດຕະມານີ້ກະຍັງນ້ອຍເນາະ, ແຊມເອີຍ, ເອີ້ນໃສ່ຈັ່ງຊີ້ເດ້, ແມ່ເຮັດອາຫານໄວ້ຫັ້ນເດີ, ຕື່ນເຊົ້າແລ້ວກິນເດີ, ພານ້ອງໄປຫຼິ້ນເດີ. ໄປ ພາຍເຮືອຂ້າມນ້ຳຂອງໄປ, ໄປຮັບຈ້າງຮັບບາຍເຂົາເຈົ້ານະ. ພຸ້ນຈົນຄ່ຳຈົນມືດ, ມາໄວກໍມາບໍ່ໄດ້ອະ, ມາໄວກໍມາບໍ່ໄດ້, ຕຳຫຼວດຊິຈັບເອົາ. ຂ້າມນ້ຳຂອງໃນຕອນສະໄໝນັ້ນນະເນາະ. ເຮັດຈັ່ງໃດລະບາດນີ້? ຈອບມາຕອນມັນມືດຊຶມລ້າວ, ບໍ່ກະເດິກແລ້ວຈັ່ງມາ, ຈັ່ງໄດ້ມາ. ມາຮອດກໍຟ້າວມາແຕ່ງຢູ່ຄົວກິນໃຫ້ລູກໃຫ້ເຕົ້າ. ໃຄແຕ່ວ່າອາດຕະມານີ້ໜຶ້ງເຂົ້າເປົ່າໄຟເປັນແຕ່ນ້ອຍໆ, ອາດຕະມານີ້ນະ ລ້າງຖ້ວຍຊ່ວຍຕູ້ເປັນ, ເຮັດອາຫານຫວານຄາວເປັນແຕ່ນ້ອຍ. ມັນເປັນຫຍັງຈຶ່ງເປັນນະ? ມັນຕ້ອງດີ້ນລົນ, ເພາະເຮົາຮູ້ວ່າແມ່ເຮົາທຸກ, ຮູ້ວ່າແມ່ທຸກ. ພໍໄດ້ປາທູມາ ມາເຮັດປົ່ນ, ເຮັດປົ່ນກະຊີ້ນໄປປົ່ນໃຫ້ຜົວໃຫ້ລູກກິນ. ສະໄໝກ່ອນມັນມີປາທູກັບຫວານເຢັນ, ສະໄໝອາດຕະມາຍັງນ້ອຍນະ, ຫວານເຢັນກໍເອົາຖົງນ້ອຍໆເນາະ, ເອົານ້ຳຊີໂຮ່ເຮົາເອີ້ນນະ, ເອົາໄປໃສ່ແລ້ວກໍໄປແຊ່ຕູ້ເຢັນ. ເຂົາກໍໄປຊື້ເຂົ້າມາເດ້, ມັນບໍ່ມີ. ສະໄໝກ່ອນຊື້ມາແຕ່ຝັ່ງໄທມາຕ້ອນລູກ, ລູກກໍດີໃຈ ໄດ້ປາທູມາເຮັດປົ່ນ, ຊີ້ນເຮັດປົ່ນລະ ອ້າວ ຜົວກິນລູກກິນ, ໂຕເອງຈັບກ້າງມັນຮູດ, ອົມເຂົ້າປາກແລ້ວກໍຮູດ, ດູດກະດູກຫົວມັນຈອດໆຢູ່, ຈ້ຳແຈ່ວໃສ່ຫຼາຍໆ, ຍັດເຂົ້າໄປ. ແຊບບໍ່ແມ່? ແຊບ. ແມ່ບອກວ່າແຊບ. ມັນຊິແຊບຫຍັງ? ຊີ້ນມັນລະລູກກິນຜົວກິນ, ໄອ້ໂຕລະກິນກະດູກມັນ ກິນກ້າງມັນ ກິນຫົວມັນ. ມື້ໃດຕົ້ມໄກ່, ສະໄໝກ່ອນໄກ່ເປັນຄ້າຍໆມັນເຫງົາໆ ນີ້ເອົາມາຕົ້ມກິນບໍ່ໄດ້ເນາະ, ຢ້ານມັນຕາຍລ້າໆ ແມ່ນບໍ່? ຕົ້ມໄກ່ມາ, ຫົວກໍໃຫ້ລູກຊາຍ, ຂາກໍໃຫ້ລູກສາວ, ພວກຊີ້ນພວກໄຂ່ຜົວກໍກິນ. ໄອ້ລູກມັນຊິຮູ້ຫຍັງ? ອາຍຸ 5-6 ປີ 6-7 ປີເນາະ, ກິນເອົາ ກິນເອົາ ລະກິນລະກະຖິ້ມລະກະດູກຢູ່ພາເຂົ້ານຳກັນແມ່ນບໍ່? ຖິ້ມກະດູກລົງພາເຂົ້າ, ແມ່ຈັບກະດູກມາຫຍ້ຳຕໍ່, ຫຍ້ຳລະກະຈ້ຳແຈ່ວ ລະກະກືນເຂົ້າໜຽວຈ້ຳແຈ່ວ ຕັກນ້ຳສົດເຂົ້າໄປ. ແຊບບໍ່ແມ່? ແມ່ບອກວ່າແຊບ. ແຕ່ຄວາມຈິງມັນຊິແຊບຫຍັງ? ກະດູກມັນນັ້ນບໍ່ມີລົດຊາດອີ່ຫຍັງແລ້ວແມ່ນບໍ່? ລູກອົມອອກຈາກປາກລູກແລ້ວນະນີ້ນະ, ເອົາໄປວາງລົງພາເຂົ້າ ແມ່ຍັງກິນຕໍ່ໄດ້. ເບິ່ງດູຄວາມຮັກຂອງເພິ່ນ, ເພິ່ນຢາກໃຫ້ຫຍັງ? ຢາກໃຫ້ລູກອີ່ມ ແມ່ນບໍ່? ຢາກໃຫ້ລູກອີ່ມ, ຢາກໃຫ້ລູກມີຢູ່ມີກິນ. ເພິ່ນຊິລຳບາກປານໃດກໍຢ່າ, ບາງເທື່ອນີ້ນະ ເຮັດຈັ່ງໃດບໍ່ມີແນວກິນນະ, ປີ້ງປາມາໃຫ້ລູກ, ໂຕເອງເອົາເຂົ້າມາບ່າຍເກືອ ກິນທັງດິບນັ້ນແຫຼະ. ບາງເທື່ອກໍເອົາບ່າຍເກືອແລ້ວກໍລົນໄຟເປັນເຂົ້າຈີ່ກິນ. ກິນແບບນີ້ ໄອ້ຄົນເປັນແມ່ນີ້ຄືວ່າເຮັດໄດ້, ຄົນເປັນແມ່. ລູກນີ້ເຮັດໄດ້ບໍ່ ເຮັດກັບພໍ່ແມ່? ອາດຕະມາວ່າລູກເຮັດບໍ່ໄດ້, ແຕ່ຄົນເປັນພໍ່ເປັນແມ່ເພິ່ນເຮັດໄດ້ຫັ້ນນະ, ເຮັດໄດ້ຂະໜາດນັ້ນ. ຕົວເອງລຳບາກປານໃດກໍຢ່າ, ຂໍໃຫ້ລູກມີຢູ່ມີກິນ ເພື່ອລູກເນາະ. ໂດຍສະເພາະລູກເລີ່ມໃຫຍ່ໜ້ອຍໜຶ່ງ ບາດນີ້ຕ້ອງເຂົ້າໂຮງຮຽນ. ໄປເຂົ້າໂຮງຮຽນຕ້ອງມີເຄື່ອງນຸ່ງຂອງຖື, ຕ້ອງມີປຶ້ມໄປຮຽນນຳໝູ່ແມ່ນບໍ່? ຄັນບໍ່ມີໃຫ້ລູກກໍບໍ່ໄດ້, ຢ້ານອາຍໝູ່, ຢ້ານອາຍໝູ່ຫັ້ນນະ. ຮັບຈ້າງຮັບບາຍ, ບາງເທື່ອຕ້ອງໄປຢືມ, ບາງເທື່ອເອົາງົວໄປຂາຍ, ເອົາດິນດອນຕອນຫຍ້າໄປຈຳ. ເພື່ອຫຍັງ? ຊື້ເຄື່ອງນຸ່ງໃຫ້ລູກ, ຊື້ລົດຖີບໃຫ້ລູກຂີ່ໄປໂຮງຮຽນ. ເບິ່ງດູຫັ້ນ, ມັນບໍ່ແມ່ນທຳມະດາເລີຍເນາະ, ບໍ່ແມ່ນທຳມະດາ. ຄົນເປັນພໍ່ເປັນແມ່ຈຶ່ງຊື່ວ່າເສຍສະຫຼະເພື່ອລູກຫຼາຍ, ຍ້ອນຄວາມຮັກທີ່ມີຕໍ່ລູກ, ກໍດ້ວຍຫວັງວ່າລູກຈະໄດ້ຮຽນໜັງສື, ລູກຈະມີສະຕິມີປັນຍາ, ລູກຈະເປັນໃຫຍ່ເປັນໂຕ, ລູກຈະມີການສຶກສາດີ, ມີໜ້າທີ່ການງານເຮັດແລ້ວຈະໄດ້ມີຄວາມສຸກເປັນຝັ່ງເປັນຝາ, ເພື່ອວ່າເຂົາຈະໄດ້ລ້ຽງເຮົາຕອບແທນໃນເວລາແກ່ເຖົ້າ. ອັນນີ້ຄົນເປັນພໍ່ເປັນແມ່ ເພິ່ນເລີຍບອກວ່າພໍ່ແມ່ມີອຸປະກາລະຄຸນຫຼາຍ. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍເອີຍ, ເຮົາກ່າວວ່າຄົນສອງຄົນນີ້ນະ ລູກບໍ່ສາມາດຕອບແທນໄດ້ໂດຍງ່າຍ. ຄົນຜູ້ເປັນລູກບໍ່ສາມາດຕອບແທນໄດ້ໂດຍງ່າຍ. ສອງຄົນຄືໃຜ? ຄືບິດາ ແລະ ມານດາ. ພິກຂຸທັງຫຼາຍ, ແມ້ແຕ່ບາງບຸກຄົນຈະມີຊີວິດຢູ່ 100 ປີ, ເອົາແມ່ຂຶ້ນບ່າຊ້າຍ, ເອົາພໍ່ຂຶ້ນບ່າຂວາ, ໃຫ້ນັ່ງ, ໃຫ້ນອນ, ໃຫ້ຖ່າຍອຸດຈາລະປັດສາວະ, ໃຫ້ຢູ່, ໃຫ້ກິນ, ໃຫ້ທ່ຽວຢູ່ເທິງບ່ານີ້ຕະຫຼອດ 100 ປີ. ເຮົາກໍກ່າວວ່າ ເຂົາຍັງບໍ່ສາມາດຕອບແທນບຸນຄຸນພໍ່ແມ່ໄດ້ຢ່າງແທ້ຈິງ. ຂໍ້ນັ້ນເພາະເຫດໃດ? ເພາະພໍ່ແມ່ມີອຸປະກາລະຄຸນຫຼາຍ, ສະແດງໂລກນີ້ແກ່ເຂົາ. ຫຼືອີກຢ່າງໜຶ່ງ, ເຂົາຈະສະຖາປະນາແຕ່ງຕັ້ງບິດາມານດານີ້ໄວ້ໃນຕຳແໜ່ງຄວາມເປັນພະເຈົ້າຈັກກະພັດ ຄອບຄອງແຜ່ນດິນທັງສິ້ນ, ມີລັດຕະນະເຕັມປ່ຽມ. ເຂົາກໍຊື່ວ່າຍັງບໍ່ໄດ້ຕອບແທນພໍ່ແມ່ຢ່າງແທ້ຈິງເລີຍ. ຂໍ້ນັ້ນເພາະເຫດໃດ? ເພາະບິດາມານດາພໍ່ແມ່ນີ້ມີອຸປະກາລະຄຸນຫຼາຍແກ່ເຂົາ, ສະແດງໂລກນີ້ແກ່ເຂົາ ຫຼາຍຂະໜາດນັ້ນເພິ່ນວ່າ. ແຕ່ບຸກຄົນໃດກໍຕາມ ເຮັດບິດາມານດາທີ່ບໍ່ມີສັດທາໃຫ້ເຂົາມີສັດທາ, ເຮັດບິດາມານດາທີ່ຍັງບໍ່ມີສີນໃຫ້ເຂົາມີສີນ, ເຮັດບິດາມານດາທີ່ເຂົາຍັງບໍ່ມີຈາຄະໃຫ້ເຂົາມີຈາຄະ, ເຮັດບິດາມານດາທີ່ຍັງບໍ່ມີປັນຍາ, ບໍ່ຮູ້ແຈ້ງໃນຫ້ອມທຳນີ້ນະ, ໃຫ້ເຂົາໄດ້ມີປັນຍາ. ນີ້ແຫຼະ ເຮົາຈຶ່ງກ່າວວ່າເຂົາໄດ້ຕອບແທນພໍ່ແມ່ແລ້ວຢ່າງແທ້ຈິງ. ການຕອບແທນບຸນຄຸນພໍ່ແມ່ເປັນສິ່ງທີ່ຄວນເຮັດ. ການລ້ຽງດູປູເສື່ອ, ການເຊື່ອຖ້ອຍຟັງຄຳ ຫຼື ອີ່ຫຍັງຕ່າງໆ ເປັນສິ່ງທີ່ສົມຄວນເຮັດທັງໝົດເລີຍ. ແຕ່ສ່ຳຫັ້ນກໍຍັງບໍ່ພໍ. ສົມມຸດມື້ນີ້ແມ່ອອກສົມບັນລີນີ້ນະ ລ້ຽງດູປູເສື່ອພໍ່ແມ່ດີໆ, ເຂົ້ານ້ຳຊ້ຳປາບໍ່ໃຫ້ຂາດ, ຜ້າຜ່ອນທ່ອນສະໄບບໍ່ໃຫ້ລຳບາກຂາດເຂີນ, ທີ່ຢູ່ອາໄສ, ການນວດ, ການເຟັ້ນ, ການເຊື່ອຖ້ອຍຟັງຄຳພໍ່ແມ່, ແມ່ອອກສົມບັນລີເຮັດດີໆ. ແຕ່ວ່າພໍ່ແມ່ບໍ່ມີສັດທາເລີຍໃນພະລັດຕະນະໄຕ, ພໍ່ແມ່ບໍ່ມີສີນເລີຍ, ພໍ່ແມ່ບໍ່ມີຈາຄະ, ຍັງຂີ້ຖີ່ຢູ່, ພໍ່ແມ່ບໍ່ມີປັນຍາເລີຍ, ບໍ່ຮູ້ບໍ່ເຂົ້າໃຈວ່າອັນໃດເປັນບຸນເປັນບາບ, ເປັນຄຸນເປັນໂທດເລີຍ. ຖາມວ່າພໍ່ແມ່ຈະໄປໃສ? ກະອະບາຍ, ທຸກຄະຕິ, ວິນິບາດ, ນະລົກ, ແມ່ນບໍ່? ເຖິງເຮົາຈະລ້ຽງດູປູເສື່ອພໍ່ແມ່ດີປານໃດ, ແຕ່ວ່າເຂົາຍັງຕົກນະລົກຢູ່ນີ້, ກໍຊື່ວ່າເຮົາຍັງບໍ່ໄດ້ຕອບແທນໄດ້ດີພໍ. ສະນັ້ນ ສິ່ງທີ່ດີກວ່ານັ້ນກໍຄືເຮັດແນວໃດເນາະ ພໍ່ແມ່ເຮົາຈະມີສັດທາ? ເຮັດແນວໃດເນາະ ພໍ່ແມ່ຂອງເຮົາຈະມີສີນ? ເຮັດແນວໃດພໍ່ແມ່ຂອງເຮົາຈະຍິນດີໃນການໃຫ້ທານແບ່ງປັນ? ແລະ ເຮັດຈັ່ງໃດພໍ່ແມ່ຂອງເຮົາຈະມີສະຕິມີປັນຍາເຂົ້າໃຈໃນຫ້ອມທຳ? ເຮົາຄວນຂົນຂວາຍແນວນັ້ນ. ອັນນີ້ນີ້ເປັນສິ່ງທີ່ສຳຄັນຫຼາຍເນາະ ໂຕນີ້ນະ. ຄັນເຂົາມີສັດທາ ມີສີນ ມີຈາຄະ ມີປັນຍາດີແລ້ວນີ້ນະ, ບໍ່ຕ້ອງຢ້ານວ່າເຂົາຈະລຳບາກໃນອະນາຄົດ ແມ່ນບໍ່? ຕາຍເຂົາກໍເຂົ້າເຖິງສຸຄະຕິໂລກສະຫວັນ. ເຖິງມາເປັນມະນຸດອີກ ເຂົາບໍ່ລຳບາກແນ່ນອນ, ເພາະເຂົາມີສັດທາດີ, ມີສີນດີ, ມີຈາຄະແບ່ງປັນດີ, ມີປັນຍາດີ. ເຮົາກໍເລີຍຕ້ອງຂົນຂວາຍ ໄອ້ສິ່ງທີ່ລ້ຽງກາຍເຮົາຄວນເຮັດຢູ່ແລ້ວ, ບຳລຸງດ້ວຍເຂົ້ານ້ຳຊ້ຳປາ, ເຮັດກິດການງານແທນເພິ່ນ, ຮັກສາວົງຕະກູນ, ປົກຄອງມໍລະດົກຂອງເພິ່ນ. ອັນນັ້ນກໍເປັນສິ່ງທີ່ເຮົາຄວນເຮັດຢູ່ແລ້ວແຫຼະ. ແຕ່ສິ່ງທີ່ສຳຄັນໄປກວ່າຫັ້ນກໍຄືເຮັດແນວໃດເພິ່ນຈະມີທຳມະໃນໃຈຂອງເພິ່ນຫັ້ນ. ຄືມື້ນີ້ນີ້ນະ ແມ່ອອກສົມມາລີອາດຈະໄປ Happy Birthday to you ໄດ້ບໍ່? ໄດ້. ແຕ່ປະໂຫຍດມັນເກີດຂຶ້ນກັບພໍ່ກັບແມ່ບໍ່? ອາດຈະບໍ່ມີເລີຍ ແມ່ນບໍ່? ອາດຈະບໍ່ມີເລີຍ. ແຕ່ວ່າຍ້ອນພວກເຮົານີ້ນະ ເປັນນັກປາດບັນດິດຜູ້ມີປັນຍານີ້ແຫຼະ ກໍເລີຍເຊື້ອເຊີນຄູບາອາຈານເຂົ້າມາສູ່ຕະກູນ. ວັນເກີດຂ້ອຍຄືວັນເຈັບປວດທໍລະມານຂອງແມ່. ຂ້ອຍຈະຕອບແທນພໍ່ແມ່ດ້ວຍການເຮັດບຸນ ໃຫ້ຕົວເອງໄດ້ເຮັດບຸນນຳ, ໃຫ້ເພິ່ນໄດ້ເຮັດບຸນນຳ. ຫຼືເພິ່ນບໍ່ມີໂອກາດມານັ່ງເຮັດບຸນນຳເຮົາແລ້ວ, ເຮົາເຮັດບຸນນີ້ແລ້ວຈະໄດ້ອຸທິດຫາເພິ່ນນຳ. ອັນນີ້ກໍເປັນສິ່ງທີ່ພວກເຮົາຄວນເຮັດ. ສະນັ້ນນະ ເຮົາຜູ້ເປັນລູກຈຶ່ງຕ້ອງຕະໜັກ ຈຶ່ງຕ້ອງໃສ່ໃຈຢູ່ສະເໝີແບບນີ້ ວ່າເຮັດແນວໃດເຮົາຈະຕອບແທນບຸນຄຸນພໍ່ແມ່ລ້ອນ ເມື່ອບຸນຄຸນເພິ່ນນີ້ຫຼວງຫຼາຍຂະໜາດນັ້ນ. ເພິ່ນໄດ້ເວົ້າຄາຖາຄາຖາໜຶ່ງເອົາໄວ້ວ່າ ບຸນຄຸນພໍ່ແມ່ນີ້ ເມື່ອເອົາແຜ່ນດິນມາປຽບທຽບແລ້ວ ແຜ່ນດິນນັ້ນກໍເໝືອນກັບຜົນໝາກຂາມປ້ອມໜ່ວຍໜຶ່ງ. ເອົາໂລກທັງໂລກນີ້ນະ ພວກຖົງ ມາທຽບກັບບຸນຄຸນພໍ່ແມ່ນີ້ ໂລກທັງໂລກນີ້ສ່ຳໝາກຂາມປ້ອມໜ່ວຍໜຶ່ງນີ້ແຫຼະ. ເບິ່ງດູນະວ່າຄຸນພໍ່ແມ່ມັນຫຼາຍກວ່າແຜ່ນດິນນີ້ຂະໜາດໃດ, ແຜ່ນດິນນີ້ຈຶ່ງສ່ຳກັບໝາກຂາມປ້ອມໜ່ວຍໜຶ່ງ. ເມື່ອແຜ່ນດິນນີ້ນີ້ນະ ໜາ 240,000 ໂຍດເດ້ ເວົ້າຕົງ 240,000 ໂຍດນີ້ເໝືອນກັບໜ່ວຍໝາກຂາມປ້ອມ ຫາກທຽບກັບຄຸນຂອງພໍ່ແມ່. ແຜ່ນດິນນີ້ຢອງຢູ່ເທິງນ້ຳ, ນ້ຳນີ້ໜາ 480,000 ໂຍດ, ສອງເທົ່າໂຕ. ແຕ່ຫາກເອົານ້ຳມະຫາສະໝຸດທັງໝົດມາປຽບທຽບກັບຄຸນຂອງພໍ່ຂອງແມ່ນີ້ ປຽບສະເໝືອນກັບນ້ຳໃນຖ້ວຍນ້ອຍໆຖ້ວຍໜຶ່ງ. ອັນຄຸນຂອງພໍ່ແມ່ມັນຫຼາຍກວ່ານ້ຳໃນມະຫາສະໝຸດ ບໍ່ຮູ້ວ່າຕໍ່ໃດຕໍ່ເທົ່າໃດເທົ່າເນາະ. ສະນັ້ນນັກປາດບັນດິດຜູ້ມີປັນຍານີ້ນະ ຄວນສະໜອງຄຸນເພື່ອຕອບແທນຄຸນຂອງເພິ່ນໃຫ້ສົມກັບເປັນປຸບພະກາລີ. ລູກເຕົ້ານີ້ນະ ພໍ່ແມ່ຕ້ອງການຈາກລູກຢູ່ແລ້ວ. ເຖິງເພິ່ນຈະລ່ຳຈະລວຍປານໃດກໍຕາມ ເພິ່ນຕ້ອງການຈາກລູກ ຄືຕ້ອງການໃຫ້ລູກມາດູແລເພິ່ນ ເອົາໃຈໃສ່ເພິ່ນ ຖືກບໍ່? ເອົາລະ ເຂົ້າເພິ່ນບໍ່ຂາດແລງ ແກງບໍ່ຂາດໝໍ້ດອກ ແຕ່ວ່າເພິ່ນຕ້ອງການໃຫ້ລູກມາເອົາໃຈໃສ່ ມາດູແລເພິ່ນ ມາເຮັດກິດການງານເພິ່ນ ແທນເພິ່ນ ຫຼາຍຫຼືໜ້ອຍກໍຕາມ. ແຕ່ເປັນເລື່ອງທີ່ໜ້າເສຍດາຍເນາະ ສະໄໝປັດຈຸບັນນີ້ເປັນເລື່ອງທີ່ໜ້າເສຍດາຍ. ລູກເຕົ້ານີ້ນະ ໜີຈາກພໍ່ຈາກແມ່ໄປໄກ ປີໜຶ່ງກໍບໍ່ມາໃກ້. ບາງເທື່ອບຸນສົງການ ລູກເຕົ້າເຂົາມາເຮືອນ ລູກເຕົ້າຕົວເອງບໍ່ມາ ພໍ່ແມ່ນັ່ງເຈົ້າຢູ່ ຖ້າລູກເຕົ້າ. ບໍ່ຢາກໄດ້ເງິນຈາກພວກເຈົ້າດອກ, ຢາກກິນເຂົ້ານຳຈັກມື້ໜຶ່ງ ຈັກຄາບໜຶ່ງ ປີໜຶ່ງນີ້ນະ, ຢາກກິນເຂົ້າຮ່ວມພາ ກິນປາຮ່ວມຖ້ວຍນຳ. ງົວຄວາຍເຖົ້ານີ້ວັງເວງ ເພິ່ນວ່າ ນົກນ້ອຍຊິລືມເຍົ້າ ງົວເຖິກເຖົ້າຊິວັງເວງ. ນົກນ້ອຍຄືລູກເຕົ້າ ໄປຢູ່ບ່ອນອື່ນບ່ອນໄກ ເປັນປີກໍບໍ່ມາໃກ້ພໍ່ໃກ້ແມ່. ງົວເຖິກເຖົ້າຄືພໍ່ແມ່ນີ້ກໍ ໂອ້ຍ ເຫງົາໂສກເສົ້າຢູ່ ວັງເວງຢູ່. ຖ້ານະ ຖ້າລູກມາກິນເຂົ້ານຳຄາບໜຶ່ງ ປີໜຶ່ງນີ້ນະ, ແຕ່ລູກ ໂອ້ຍ ແມ່ເອີຍ ລູກຄາເລີຍເດີ. ຄາຫຍັງ? ຄາໄປເມົາ ຄາໄປຫຼິ້ນນຳໝູ່ ຄາວຽກງານອັນບໍ່ເປັນປະໂຫຍດນະ. ພໍ່ແມ່ນີ້ນະ ເຈົ້າບໍ່ມີເວລາໃຫ້ພໍ່ແມ່ຈັກມື້ໜຶ່ງເລີຍບໍ ໃນປີໜຶ່ງນີ້ນະ? ບາງເທື່ອເຂົາບໍ່ໄດ້ຢາກໄດ້ອີ່ຫຍັງຈາກເຈົ້າ, ເຈົ້າອາດຈະຢາກເຮັດທຸລະກິດການງານໃຫ້ມັນໝັ້ນຄົງ ໃຫ້ມັນຮັ່ງມີກ່ອນຈະກັບໄປຫາພໍ່ແມ່. ອາດຈະບໍ່ມີເຂົາແລ້ວເດີ ມື້ເຈົ້າມີຫັ້ນນະເນາະ. ຫຼືວ່າເຂົາເອງ ເຂົາອາດຈະບໍ່ໄດ້ຕ້ອງການດອກຊັບສົມບັດອີ່ຫຍັງຈາກເຈົ້າ, ເຂົາຕ້ອງການແຄ່ໃຫ້ລູກມາເອົາໃຈໃສ່ເຂົາໄດ້ປີໜຶ່ງມື້ໜຶ່ງນີ້ນະ ເທົ່ານັ້ນແຫຼະ. ບາງຄົນຫັ້ນນະ ແມ່ນບໍ່? ໄອ້ຄວາມຮັກຂອງເພິ່ນນີ້ນະ ບາງເທື່ອເພິ່ນບໍ່ໄດ້ຫວັງອີ່ຫຍັງຈາກເຮົາຢ່າງອື່ນເລີຍ ແຕ່ຢາກໄດ້ແບບນີ້ກໍມີ. ແຕ່ວ່າລູກເຕົ້າກໍອາດຈະບໍ່ຄືກັນ, ບາງຄົນກໍເອົາໃຈໃສ່ພໍ່ແມ່ດີ, ບາງຄົນນີ້ລູກເຕົ້າລ້າງຜານກໍມີ ແມ່ນບໍ່? ມີບໍ່ລູກເຕົ້າລ້າງຜານ? ມີຫຼາຍຢູ່, ແຕ່ວ່າສັງຄົມປັດຈຸບັນນີ້ນະ ເຂົາເລີ່ມບໍ່ເຫັນບຸນບໍ່ເຫັນຄຸນພໍ່ແມ່ແລ້ວ. ອັນໃດເຂົາຢາກເຮັດເຂົາເຮັດ, ອັນໃດເຂົາຢາກເວົ້າເຂົາເວົ້າ, ເຂົາບໍ່ສົນໃຈດອກວ່າພໍ່ແມ່ຈະເຈັບຊ້ຳນ້ຳໃຈແບບໃດ, ເຂົາບໍ່ສົນໃຈ. ແຕ່ວ່າບາງຄົນນີ້ລູກດີໆເດ້, ບາງຄົນກໍໄດ້ເນາະ. ອາດຕະມາກໍເລີຍສວດຄາຖາຂຶ້ນມາໃນສ່ວນເບື້ອງຕົ້ນ ໃນຄຳພີຄຸດທະກະນິກາຍ ອິຕິວຸດຕະກະ ພະສຳມາສຳພຸດທະເຈົ້າຕັດໄວ້ແບບນີ້: ພິກຂຸທັງຫຼາຍ, ບຸດມີຢູ່ສາມປະເພດນີ້ເດີ. ສາມປະເພດຄືຫຍັງແດ່? ໜຶ່ງ ອະຕິຊາຕະບຸດ, ສອງ ອະນຸຊາຕະບຸດ, ສາມ ອະວະຊາຕະບຸດ. ໃຫ້ພວກເຮົາຈື່ເດີມື້ນີ້ເດີ. ອະຕິຊາຕະບຸດ, ອະນຸຊາຕະບຸດ, ອະວະຊາຕະບຸດ. ອະຕິ ອະນຸ ອະວະ. ພະອົງກໍເລີຍຕັດວ່າ ພິກຂຸທັງຫຼາຍ, ອະຕິຊາຕະບຸດເປັນຈັ່ງໃດ? ບິດາມານດາບາງຄົນໃນໂລກນີ້ ເປັນຜູ້ບໍ່ເຖິງພະພຸດເປັນທີ່ເພິ່ງ, ບໍ່ເຖິງພະທຳເປັນທີ່ເພິ່ງ, ບໍ່ເຖິງພະສົງເປັນທີ່ເພິ່ງເລີຍ. ເປັນຜູ້ມີປົກກະຕິຂ້າສັດ, ລັກຊັບ, ປະພຶດຜິດໃນກາມ, ມັກເວົ້າຕົວະ, ມັກດື່ມນ້ຳເມົາ, ເປັນຄົນທຸສີນ, ມີທຳອັນຕ່ຳຊາມ. ແຕ່ບຸດຂອງເຂົາບໍ່ເປັນແບບນັ້ນ. ບຸດຂອງເຂົາກັບເປັນຜູ້ເຖິງພະພຸດ, ພະທຳ, ພະສົງເປັນທີ່ເພິ່ງ. ເປັນຜູ້ເວັ້ນຂາດຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ດື່ມນ້ຳເມົາ. ເປັນຜູ້ມີສີນ, ມີທຳອັນງາມ. ນີ້ແຫຼະ ພິກຂຸທັງຫຼາຍ ຮຽກວ່າອະຕິຊາຕະບຸດ. ໝາຍຄວາມວ່າບຸດຜູ້ຍິ່ງກວ່າບິດາມານດາຜູ້ໃຫ້ກຳເນີດ. ພໍ່ແມ່ໄດ້ສ່ຳນີ້ ແຕ່ຕົວເອງດີກວ່າຫັ້ນອີກ. ຄຳວ່າດີນີ້ ເພິ່ນບໍ່ໄດ້ມຸ່ງໝາຍເອົາທາງໂລກ, ດີດ້ານຄຸນນະທຳທາງພາຍໃນ ກໍຄືສີນທຳນັ້ນເອງເນາະ. ບໍ່ແມ່ນວ່າພໍ່ທຸກ ແມ່ທຸກ ລູກລ່ຳລວຍ ແລ້ວເອີ້ນວ່າອະຕິຊາຕະບຸດ ອາດຈະບໍ່ຖືກ. ເຈົ້າອາດຈະລ່ຳລວຍແບບທຸສີນກໍໄດ້ ບໍ່ຖືກທຳກໍໄດ້ ແມ່ນບໍ່? ອັນນັ້ນຍັງບໍ່ເອີ້ນວ່າແນວນັ້ນ ເພິ່ນວ່າ. ແຕ່ວ່າພໍ່ແມ່ຄົນໃດບໍ່ຮູ້ຈັກຄຸນຂອງພະພຸດ ພະທຳ ພະສົງເລີຍ, ເປັນຄົນທຸສີນ, ມີທຳອັນຕ່ຳຊາມ, ລູກກັບຮູ້ຄຸນຂອງພະລັດຕະນະໄຕ, ເຫຼື້ອມໃສໃນພະພຸດ ພະທຳ ພະສົງ, ເອົາພະພຸດ ພະທຳ ພະສົງມາເປັນທີ່ເພິ່ງ, ມີສີນດີ, ມີທຳອັນງາມ, ລູກຈຶ່ງຊື່ວ່າຍິ່ງກວ່າມານດາບິດາ, ເອີ້ນວ່າອະຕິຊາຕະບຸດ. ມີບໍ່ລູກແບບນີ້? ບາງຄົນນີ້ ໂອ້ ເຮັດຈັ່ງໃດອາຈານ? ພໍ່ແມ່ຂ້ານ້ອຍນີ້ບໍ່ມີສັດທາເລີຍ, ມັນຖືສາສະໜາອື່ນດຽວນີ້ນະ. ລູກຖືພຸດ ແຕ່ພໍ່ແມ່ຖືສາສະໜາອື່ນ. ອາດຕະມາລົງໄປຫຼັກຊາວຊ່ວງໜຶ່ງ ເຂົານິມົນໃຫ້ໄປເທດໃຫ້ແດ່ວ່າຊັ້ນ. ເຂົາກໍຊິຟັງເຮົາຢູ່ວ່າ ເຂົາບໍ່ໄດ້ຖືພຸດເລີຍ. ລູກໄປຄຸມໃຫ້ໄປຟັງ. ຕອນຟັງກໍເໝືອນຈະເຂົ້າໃຈ ເໝືອນຈະມີສັດທາຢູ່ເດ້, ແຕ່ກັບໄປກໍຄືເກົ່ານີ້ ເຂົາບໍ່ໄດ້ນັບຖືແມ່ນບໍ່? ແຕ່ກໍຍັງດີໃຫ້ໄດ້ຟັງໜ້ອຍໜຶ່ງວ່າພະພຸດເປັນແນວໃດ, ພະທຳເປັນແນວໃດ, ພະສົງເປັນແນວໃດ. ຍາກເດ້ຍາດໂຍມເອີຍ, ບາງຄົນ ລູກນີ້ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ມີສີນ, ແຕ່ພໍ່ແມ່ບໍ່ເປັນແບບນັ້ນ, ລູກຈຶ່ງຊື່ວ່າອະຕິຊາຕະບຸດ. ພິກຂຸທັງຫຼາຍ, ອະນຸຊາຕະບຸດເປັນຈັ່ງໃດ? ບຸດບາງຄົນໃນໂລກນີ້ເນາະ ມານດາບິດາຂອງເຂົາ ເປັນຜູ້ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ເປັນຜູ້ເວັ້ນຂາດຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ດື່ມນ້ຳເມົາ, ເປັນຜູ້ມີສີນເປັນທຳອັນງາມ. ແມ້ບຸດນັ້ນເອງກໍເປັນເຊັ່ນນັ້ນ. ບຸດກໍເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ເວັ້ນຂາດຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມ, ເວົ້າຕົວະ, ເວັ້ນຂາດຈາກການດື່ມນ້ຳເມົາ. ມີສີນ ມີກັນລະຍານະທຳ ເຊັ່ນດຽວກັນກັບບິດາມານດານັ້ນ. ນີ້ແຫຼະຮຽກວ່າອະນຸຊາຕະບຸດ. ບຸດຜູ້ເປັນໄປຕາມມານດາບິດາ. ບິດາມານດາພາເຮັດມາແບບໃດ ເຮັດແບບນັ້ນຕາມ. ພໍ່ແມ່ນີ້ນັບຖືພະພຸດ ພະທຳ ພະສົງ, ເອົາພະພຸດ ພະທຳ ພະສົງມາເປັນທີ່ເພິ່ງ, ມາເປັນສະລະນະ, ມາເປັນເຄື່ອງກຳຈັດໄພ, ແມ້ແຕ່ລູກກະເອົາພະພຸດ ພະທຳ ພະສົງເປັນທີ່ເພິ່ງຄືກັນ. ພໍ່ແມ່ມີສິນຫ້າສົມບູນ, ມີກັນລະຍານະທຳດີ, ລູກກະມີສິນຫ້າສົມບູນ, ມີກັນລະຍານະທຳດີ. ນີ້ກໍເອີ້ນວ່າລູກຜູ້ເປັນໄປຕາມ, ຄືເດີນຕາມພໍ່ແມ່. ອາດຕະມາວ່າ ພໍ່ອອກຖົມແມ່ເພັດນີ້ກໍຄືຊິເຮັດແບບນີ້ມາດົນຫັ້ນນະ. ລູກເຕົ້າແຕ່ລະຄົນກໍເລີຍຄ້ອຍຕາມເນາະ. ຄືແມ່ອອກສົມບູລີກໍຄືຊິຄ້ອຍຕາມຢູ່ດອກເນາະ. ຍັງບໍ່ແມ່ນອະວະດອກເນາະ, ຕ້ອງເປັນອະນຸ ອະນຸຊະ ຕາມ. ພໍ່ແມ່ພາມີສັດທາໃນພະພຸດ ພະທຳ ພະສົງແລ້ວ, ຂ້ອຍບໍ່ຖືສາສະໜາອື່ນແລ້ວ. ຂ້ອຍຈະເອົາພະພຸດ ພະທຳ ພະສົງເປັນທີ່ເພິ່ງເໝືອນກັບພໍ່ແມ່ຂ້ອຍ. ພໍ່ແມ່ຂ້ອຍຮັກສາສິນດີ, ຂ້ອຍຈະດຳເນີນຕາມ. ພໍ່ແມ່ຂ້ອຍພາໃຫ້ທານ, ພາປະພຶດສິນ, ປະຕິບັດທຳ, ພາຟັງທຳ, ຂ້ອຍຈະເຮັດແບບນັ້ນຕາມ. ອັນລະ ຂ້ອຍອາດຈະບໍ່ເກີນພໍ່ແມ່ດອກ, ແຕ່ຂ້ອຍກໍຊື່ວ່າບໍ່ອອກນອກທາງວິຖີຂອງພໍ່ແມ່ຂ້ອຍພາເຮັດ. ແບບນີ້ເອີ້ນວ່າອະນຸຊາຕະບຸດເນາະ. ພິກຂຸທັງຫຼາຍ, ອະວະຊາຕະບຸດເປັນແບບໃດ? ບຸດບາງຄົນໃນໂລກນີ້, ບິດາມານດາຂອງເຂົາ ເປັນຜູ້ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ເວັ້ນຂາດຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ດື່ມນ້ຳເມົາ, ມີສິນ, ມີທຳອັນງາມ. ແຕ່ບຸດນັ້ນບໍ່ເປັນເຊັ່ນນັ້ນເລີຍ, ເຂົາບໍ່ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ເປັນຜູ້ທີ່ມັກຂ້າສັດ ລັກຊັບ ປະພຶດຜິດໃນກາມ, ມັກເວົ້າຕົວະ ມັກດື່ມນ້ຳເມົາ, ບໍ່ມີສິນ, ມີທຳອັນລາມົກ, ມີທຳອັນຊົ່ວຊ້າ. ແບບນີ້ແຫຼະຮຽກວ່າອະວະຊາຕະບຸດ. ອັນນີ້ບຸດຜູ້ກຳຈັດຕະກູນ. ອັນນີ້ ຂ້ອຍບໍ່ເດີນຕາມພໍ່ແມ່ຂ້ອຍ, ພໍ່ແມ່ຂ້ອຍນີ້ງົມງາຍ. ຕົນຕ້ອງເປັນທີ່ເພິ່ງຂອງຕົນຕົວະ, ຊິໄປເອົາຫຍັງພະພຸດ ພະທຳ ພະສົງເປັນທີ່ເພິ່ງ. ບາງຄົນຄິດແບບນີ້ແມ່ນບໍ່? ກໍເລີຍເປັນອັນວ່າເຂົາບໍ່ເດີນຕາມພໍ່ແມ່, ກຳຈັດວົງຕະກູນຂອງພໍ່ແມ່ໄປ. ນີ້ເອີ້ນວ່າອະວະຊາຕະບຸດ. ພວກເຮົາເປັນປະເພດໃດລະ ແມ່ອອກສົມມາລີ? ຜູ້ຢູ່ທາງຫຼັງຄືກັນ, ອັນຜູ້ພຸ້ນອີງຕັ່ງຢູ່ພຸ້ນນະ, ເປັນລູກປະເພດໃດຂອງເຮົານີ້? ອະຕິຊາຕະບຸດບໍ? ອະນຸຊາຕະບຸດບໍ? ຫຼືວ່າອະວະຊາຕະບຸດ? ບໍ່ເປັນອະຕິຊາຕະບຸດກໍຢ່າ, ຂໍຢ່າໃຫ້ເປັນອະວະຊາຕະບຸດເຖາະ. ເປັນອະນຸຊາຕະບຸດກໍດີບໍ? ບຸດເດີນຕາມພໍ່ແມ່ນີ້ແຫຼະ, ພໍ່ແມ່ເຮັດດີມາແລ້ວ. ແຕ່ໂດຍສ່ວນຫຼາຍປັດຈຸບັນນີ້ນີ້ ເຮົາມັກອອກນອກທາງເນາະ, ເນື່ອງຈາກສັງຄົມຊຸມື້ນີ້ເປັນສັງຄົມທີ່ເປີດກວ້າງ, ມີອິດສະຫຼະຫຼາຍກວ່າສະໄໝກ່ອນ, ຜູ້ໃດກໍສາມາດສະແດງອອກໄດ້, ຮັບຂໍ້ມູນມາຫຼາຍທາງ, ມັນກໍເລີຍເປັນປັດໄຈໃຫ້ລູກນີ້ບໍ່ຄ່ອຍຕາມພໍ່ແມ່ໄດ້ດຽວນີ້. ພະສຳມາສຳພຸດທະເຈົ້າກໍເລີຍສະຫຼຸບຄາຖາໄວ້ແບບນີ້ວ່າ ອະຕິຊາຕັງ ອະນຸຊາຕັງ ປຸດຕະມິດສັນຕິປັນດິຕາ ອະວະຊາຕັງ ນະອິດສັນຕິ ໂຍໂຫຕິກຸລະຄັນທະໂນ. ເອເຕໂຂ ປຸດຕາ ໂລກັດສະມິງ ເຍຈະ ພະວັນຕິ ອຸປາສະກາ ສັດທາ ສີເລນະ ສຳປັນນາ ວະທັນຍູ ວີຕະມັດສະລາ ຈັນໂທ ອັບພະຄະນາມຸດໂຕ ປະລິສາສຸ ວິໂຣຈະເຣ. ແປວ່າ ຄາຖາແລກເລີຍເພິ່ນບອກວ່າ ອະຕິຊາຕັງ ອະນຸຊາຕັງ ປຸດຕະມິດສັນຕິປັນດິຕາ. ບິດາມານດາຜູ້ເປັນບັນດິດນີ້ນະ ຍ່ອມປາດຖະໜາບຸດທີ່ເປັນອະຕິຊາຕະບຸດ ແລະ ອະນຸຊາຕະບຸດ, ຍ່ອມບໍ່ປາດຖະໜາອະວະຊາຕະບຸດ ອັນເປັນຜູ້ກຳຈັດວົງຕະກຸນ. ແມ່ນບໍ່? ພໍ່ແມ່ນີ້ຢາກໄດ້ບໍ່ ລູກທີ່ບໍ່ເປັນໄປຕາມຕົນນີ້ນະ? ບໍ່ຢາກໄດ້ແມ່ນບໍ່? ເຂົາຍ່ອມຢາກໄດ້ລູກທີ່ເປັນໄປຕາມຕົນ ຄືອະນຸຊາຕະບຸດ ຫຼືວ່າລູກທີ່ເຮັດດີຍິ່ງກວ່າຕົນ ເອີ້ນວ່າອະວະຊາຕະບຸດ. ເບິ່ງແມ່ຄົນບາງຄົນນະ ຕົວເອງກໍໄດ້ສ່ຳນີ້ແຫຼະ ອັນນັບຖືພະລັດຕະນະໄຕ ເຮັດບຸນໃຫ້ທານນີ້, ແຕ່ວ່າລູກເຕົ້ານີ້ ໂອ້ຍ ມີສະຕິມີປັນຍາດີກ່ອນ, ມີໂອກາດໄດ້ສຶກສາ ໄດ້ປະພຶດປະຕິບັດດີກ່ອນ, ເຮັດດີກວ່າເຮົາອີກ ມີບໍ່? ມີ ອາດຕະມາວ່າເນາະ. ບາງເທື່ອພວກເຮົາສະໄໝກ່ອນມັນບໍ່ມີພະໄຕປິດົກອ່ານແມ່ນບໍ່? ແຕ່ວ່າເຮົາກໍມີສັດທາຢູ່ເດ້. ແຕ່ວ່າລຸ້ນລູກລຸ້ນເຕົ້າ ລຸ້ນຫຼານລຸ້ນເຫຼນເຮົາມາ ໂອ້ ເຂົາໄດ້ອ່ານພະໄຕປິດົກ ໄດ້ຮຽນພະໄຕປິດົກ ເຂົາກໍແຮ່ງມີດີກວ່າເຮົາແມ່ນບໍ່? ເຂົ້າໃຈໃນທຳມະຄຳສອນ ເຂົ້າໃຈໃນຄວາມເປັນພຸດທະມາມະກະດີກວ່າເຮົາອີກ ກໍມີແບບນີ້ເນາະ. ປາດຖະໜາບໍ່ລູກແບບນີ້? ປາດຖະໜາ. ປຸດຕະມິດສັນຕິປັນດິຕາ ບັນດິດນັກປາດນີ້ຍ່ອມປາດຖະໜາບຸດແບບນີ້ເດີ. ແບບໃດລະ? ອະຕິຊາຕັງ ອະນຸຊາຕັງ ອະຕິຊາຕະບຸດ ອະນຸຊາຕະບຸດນັ້ນ. ອະວະຊາຕັງ ນະອິດສັນຕິ ເຂົາຍ່ອມບໍ່ປາດຖະໜາອະວະຊາຕະບຸດດອກ. ເພາະເຫດໃດລະ? ກຸລະຄັນທະໂນ ບຸດທີ່ກຳຈັດວົງຕະກຸນ ໃຜທີ່ຕ້ອງການ. ພໍ່ແມ່ໃຫ້ທານດີ, ຮັກສາສິນດີ, ພາພາວະນາດີ, ມັກຟັງທຳ, ເຄົາລົບຕໍ່ພະພຸດ ພະທຳ ພະສົງດີ, ລູກມາກຳຈັດໝົດ. ຢາກໄດ້ບໍ່ຈັກຄົນສອງຄົນບໍ່ລູກແບບນີ້? ຮະ? ຫຼືວ່າປາດຖະໜາວ່າ ຂໍຢ່າມາເກີດນຳກູເດີ. ຂໍອະໄພ ອາດຈະເວົ້າກູເນາະ. ແມ່ນບໍ່ແມ່ອອນສີ ຢາກໄດ້ບໍ່ແບບນັ້ນນະ? ບໍ່ຢາກໄດ້ດອກເນາະ. ໂອ້ຍ ຂ້ານ້ອຍລະຢາກເຊົາແລ້ວນະ ຢາກເຊົາແລ້ວນະ ເພິ່ນວ່າແມ່ອອນສີ. ແຕ່ວ່າຜູ້ນີ້ກໍຍັງບໍ່ຄັກ ຜູ້ນັ້ນກໍຍັງບໍ່ຄັນຄ່ອງປານໃດ ເຮັດບຸນນີ້ນະ ຢາກເຮັດໃຫ້ເຂົາໄດ້ເຮັດຄັກໆກ່ອນນະ. ກໍຍ້ອນຮັກລູກ ຢາກໄດ້ລູກແບບນີ້ ຢາກໄດ້ລູກຜູ້ເຮັດໃຫ້ດີກ່ອນເຮົາ ຫຼືວ່າເດີນຕາມເຮົາທີ່ເຮົາເຄີຍເຮັດມາ ແມ່ນບໍ່? ທຸກຄົນເປັນແບບນີ້ເນາະ. ພະພຸດທະເຈົ້າກໍເລີຍເວົ້າຕໍ່ໄປວ່າ ເອເຕໂຂ ປຸດຕາ ໂລກັດສະມິງ ເຍຈະ ພະວັນຕິ ອຸປາສະກາ ສັດທາ ສີເລນະ ສຳປັນນາ ວະທັນຍູ ວີຕະມັດສະລາ ເພິ່ນວ່າ. ສ່ວນວ່າລູກຄົນໃດໃນໂລກນີ້ເປັນອຸບາສົກ. ອຸບາສົກແມ່ນຫຍັງ? ອຸບາສົກ ອຸບາສົກແປວ່າຜູ້ເຂົ້າໄປໃກ້ພະລັດຕະນະໄຕ. ເຂົ້າໄປໃກ້ແບບໃດ? ເຂົ້າໄປໃກ້ແບບນີ້ ບໍ່ແມ່ນເຂົ້າໄປນັ່ງໃກ້ໆ ຄືພໍ່ອອກຖົມນັ່ງໃກ້ໄອ້ຈົວນ້ອຍນີ້ ບໍ່ແມ່ນຈັ່ງຊີ້ເດ້. ເຂົ້າໃກ້ພະລັດຕະນະໄຕຄືເຂົ້າໄປເອົາເພິ່ນມາເປັນທີ່ເພິ່ງ, ເອົາມາເປັນສະລະນະ, ເອົາມາເປັນທີ່ເຄື່ອງກຳຈັດໄພ, ກໍຄືເຂົ້າໄປຕາມລະລຶກເຖິງຄຸນຂອງເພິ່ນນັ້ນເອງ. ພວກເຮົາມີບໍ່? ແມ່ອອກໃສ່ແວ່ນ ລະລຶກເຖິງຄຸນພະພຸດໄດ້ບໍ່? ຫຼືວ່າແນວໃດ? ລະລຶກເຖິງບໍ່ ພະພຸດທະເຈົ້າມີຄຸນແບບໃດ? ພະທຳມີຄຸນແບບໃດ? ພະສົງມີຄຸນແບບໃດ? ເອົາເພິ່ນມາເປັນທີ່ເພິ່ງໃນໃຈແທ້ບໍ່? ຫຼືວ່າຕົກໃຈປຶບ ໂອ້ຍ ເທວະດາເອີຍ ຊ່ອຍລູກແດ່ ແບບນີ້ບໍ່? ຫຼືວ່າພະພຸດ ພະທຳ ພະສົງເອີຍ ເອີ້ນໃສ່ຫຍັງ ຕອນມັນມີອັນຕະລາຍເກີດຂຶ້ນຫັ້ນນະ? ອາດຕະມາວ່າຈະຫາເທວະດາພຸ້ນແຫຼະເນາະ. ເຈົ້າປູ່ເຈົ້າຍ່າເອີຍ ເພິ່ນວ່າ ແມ່ຄົງຄາເອີຍ ແມ່ທໍລະນີເອີຍ ຊ່ອຍລູກແດ່. ສະແດງວ່າຍັງບໍ່ແມ່ນອຸບາສົກ ຍັງບໍ່ແມ່ນອຸບາສິກາ. ໃຜເກີດຂຶ້ນນຶກເຖິງພະພຸດ, ໃຜເກີດຂຶ້ນນຶກເຖິງພະທຳ, ໃຜເກີດຂຶ້ນນຶກເຖິງພະສົງ, ນີ້ເອີ້ນວ່າອຸບາສົກ ອຸບາສິກາເນາະ. ພະພຸດທະເຈົ້າກໍເລີຍບອກວ່າ ລູກຄົນໃດເປັນອຸບາສົກ ລວມອຸບາສິການຳເດ້ ເປັນອຸບາສົກອຸບາສິກາໃນໂລກນີ້ ສັດທາ ສີເລນະ ສຳປັນນາ ເປັນຜູ້ເຖິງພ້ອມດ້ວຍສັດທາ ແລະ ສີນ. ມີສີນຫ້າດີ, ມີສັດທາໃນພະພຸດ ພະທຳ ພະສົງດີ. ວະທັນຍູ ວີຕະມັດສະລາ ເປັນຜູ້ຮູ້ຄວາມ, ຮູ້ຖ້ອຍຄຳຂອງຄົນຂໍ, ຮູ້ດີຮູ້ຊອບ ແລະ ປາສະຈາກຄວາມຂີ້ຖີ່. ປະລິສາສຸ ວິໂຣຈະເລ ເຂົາຍ່ອມຮຸ່ງເຮືອງໃນທ່າມກາງບໍລິສັດ. ທຸກຍາກປານໃດກະຢ່າເດີ ເພິ່ນວ່າ, ບໍ່ມີຍົດຖາບັນດາສັກປານໃດກະຢ່າ, ແຕ່ເຈົ້າເປັນອຸບາສົກຜູ້ມີສັດທາ ມີສີນ ປາສະຈາກຄວາມຂີ້ຖີ່ ເປັນຜູ້ຮູ້ຄວາມ ຮູ້ດີຮູ້ຊອບ. ເຈົ້າຍ່ອມຮຸ່ງເຮືອງໃນທ່າມກາງບໍລິສັດ. ບໍ່ວ່າຈະເປັນບໍລິສັດຂອງກະສັດ, ບໍ່ວ່າຈະເປັນບໍລິສັດຂອງພາມ, ບໍ່ວ່າຈະເປັນບໍລິສັດກຸ່ມຄົນຂອງເສດຖີ ມະຫາເສດຖີ ຫຼືແມ້ແຕ່ກຸ່ມຄົນຂອງບໍລິສັດທີ່ເປັນສະມະນະພາມກໍຕາມ, ເຂົາຍ່ອມຮຸ່ງເຮືອງ. ເໝືອນຫຍັງ? ຈັນໂທ ອັບພາ ຄະນາມຸດໂຕ ເໝືອນກັບພະຈັນທີ່ມັນພົ້ນຈາກເມກໝອກ. ພະຈັນນີ້ມັນຮຸ່ງເຮືອງບໍ່ ເວລາທີ່ໝອກບັງມັນ ເມກບັງມັນ? ມັນບໍ່ຮຸ່ງເຮືອງແມ່ນບໍ່? ຕໍ່ມື້ໃດກໍຕາມ ມັນພົ້ນອອກໄປຈາກເມກຈາກໝອກທີ່ບົດບັງມັນ, ມັນກໍຍ່ອມຮຸ່ງເຮືອງຢູ່. ນີ້ແຫຼະເດີ ລູກຜູ້ມີສັດທາ ເປັນອຸບາສົກເຖິງພ້ອມດ້ວຍສີນ, ເປັນຜູ້ຮູ້ຄວາມ, ເປັນຜູ້ທີ່ປາສະຈາກຄວາມຂີ້ຖີ່ ກໍຍ່ອມຮຸ່ງເຮືອງຢູ່ແບບນີ້, ຍ່ອມຮຸ່ງເຮືອງຢູ່ແບບນີ້ເນາະ. ສະນັ້ນ ຜູ້ໃດກໍປາດຖະໜາລູກທີ່ດີ, ບໍ່ມີຜູ້ໃດປາດຖະໜາລູກບໍ່ດີດອກ. ເຮົາຜູ້ເປັນລູກນີ້ ຄວນເຮັດແນວໃດບາດນີ້? ເຮົາເປັນຜູ້ເປັນລູກນີ້ ຢ່າໃຫ້ເສຍພໍ່ເສຍແມ່. ເພິ່ນພາເຮົາເຮັດມາດີແລ້ວ, ເຖິງພະພຸດ ພະທຳ ພະສົງ, ພາເຮົາມີສັດທາໃນພະລັດຕະນະໄຕດີແລ້ວ, ເຮົາຢ່າໃຫ້ເພິ່ນນີ້ນະເສຍຫາຍ. ໃຫ້ເດີນໄປຕາມຄອງຂອງເພິ່ນ, ເດີນໄປຕາມທາງຂອງເພິ່ນ, ຕາມທີ່ເພິ່ນພາເຮັດນະ, ເຮົາກໍຈະຊື່ວ່າເປັນອຸບາສົກ ເປັນອຸບາສິກາ ເປັນລູກຜູ້ທີ່ດີເນາະ, ລູກຜູ້ທີ່ດີ. ກໍຄົງຈະບໍ່ໄດ້ເວົ້າຫຍັງຫຼາຍດອກ ເບິ່ງຊົງເນາະ, ຄືຊິຟ້າວໆແດ່ພວກເຮົາມື້ນີ້. ອາຈານເພິ່ນກໍໄດ້ຍິນວ່າຊິເດີນທາງໄປຫົວພັນນະ, ກໍຈະເວົ້າທຳມະແຕ່ເລັກນ້ອຍກໍແລ້ວກັນເນາະ. ກໍຝາກເອົາໄວ້ເນາະ, ວ່າຝາກເອົາໄວ້ເຕືອນລູກທຸກຄົນເລີຍ. ເຖິງເຮົາຈະບໍ່ໄດ້ເປັນອະຕິຊາຕະບຸດບໍ່ດີກ່ອນພໍ່ກ່ອນແມ່ດອກ, ແຕ່ກໍຢ່າໃຫ້ເປັນອະວະຊາຕະບຸດ. ຢ່າໄປກຳຈັດສິ່ງທີ່ເພິ່ນປະພຶດປະຕິບັດມາທີ່ດີງາມແລ້ວຫັ້ນ, ໃຫ້ເຮົາປະພຶດຕົນຕາມເພິ່ນ. ພໍ່ແມ່ມີສັດທາໃນພະພຸດ ພະທຳ ພະສົງດີ, ມີສິນດີ, ມີພາວະນາດີ, ເຮົາກໍເຮັດຕາມ, ແລ້ວເຮົາກໍຈະຊື່ວ່າເປັນລູກທີ່ດີ. ເມື່ອພໍ່ແມ່ເຫັນເຮົາເປັນແບບນີ້ ເຂົາກໍປຶ້ມປີຕິໃຈ. ເຖິງຕາຍກໍຕາຍຕາຫຼັບ ແມ່ນບໍ່ແມ່ອອນສີ? ຄັນລູກດີໝົດນີ້ ຕາຍກໍຕາຍຕາຫຼັບເນາະ ແມ່ນບໍ່? ຕາຍມີຄວາມສຸກ. ໄປໃສລະຕາຍແລ້ວມີຄວາມສຸກ, ພໍ່ແມ່ຕາຍແລ້ວມີຄວາມສຸກ, ກໍໄປສຸຄະຕິໂລກສະຫວັນເທົ່ານັ້ນແຫຼະ. ຄັນຊັ້ນຜູ້ເປັນລູກກໍຄວນເຮັດໃຫ້ພໍ່ແມ່ນີ້ປຶ້ມປີຕິຍິນດີໃນຕົວເອງ ແລ້ວກໍຕອບແທນເພິ່ນຕາມສົມຄວນ. ເອົາລະເນາະ ມື້ນີ້ກໍຄົງຈະພໍສົມຄວນ. ຂໍອະນຸໂມທະນາບຸນນຳຄອບຄົວຂອງແມ່ອອກສົມວັນດີ ພ້ອມດ້ວຍພໍ່ແມ່ເພື່ອນມິດສະຫາຍສູ່ຄູ່ສູ່ຄົນ. ຂໍໃຫ້ບຸນກຸສົນນີ້ຈົ່ງເປັນພະລະວະປັດໄຈອຸປະນິໄສຕາມສົ່ງໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.